ອັນນີ້ກໍຈະເປັນປະຕູ ນີ້ເປັນປະຕູເຂົ້າບ້ານ ນີ້ ໂອ້ ນີ້ ອໍ ນ້າບ່າວເພິ່ນໄດ້ອາຫານດີພີ່ນ້ອງ ລຽນ ມັນຍາກລະອຳອັນນີ້. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນເດີ. ມື້ນີ້ກະຈະພາທຸກຄົນມາເບິ່ງໝູ່ບ້ານໃໝ່ທີ່ເຂົາເຈົ້າຍ້າຍອອກມາຈາກບ້ານລ້າງນະ. ເຂົາເຈົ້າເຄີຍອາໄສຢູ່ໃນບ້ານລ້າງນະພີ່ນ້ອງ. ກະມີ FC ຫຼາຍໆຄົນກະບອກວ່າບ່າວຄົມວ່າ ໃຫ້ບ່າວຄົມ ອັນນ່າ ຖ່າຍບ້ານໃໝ່ຂອງຊາວບ້ານແດ່ນະ. ຊາວບ້ານທີ່ເຄີຍຢູ່ໃນບ້ານລ້າງນະ. ແລ້ວມື້ນີ້ກໍຈະເປັນພາບບັນຍາກາດໃນຕອນແລງນະທຸກຄົນ ຫຼືວ່າຕອນເຢັນ. ກໍຊ່ວງປະມານຕອນນີ້ກໍປະມານ 5 ໂມງ 5 ໂມງຕອນແລງນະ. ແລ້ວກໍຊິພາທຸກຄົນມາເບິ່ງບ້ານໃໝ່ນີ້ແຫຼະທຸກຄົນ. ກໍຈະເປັນໝູ່ບ້ານ ບ້ານຕຸງແຕງເດີ. ເຂົາເຈົ້າກໍຍັງບໍ່ທັນໄດ້ຂຽນ ຈະເປັນບ້ານໃໝ່. ເມື່ອກ່ອນໝູ່ບ້ານຂອງເຂົາເຈົ້າກໍຢູ່ພູພຸ້ນພີ່ນ້ອງ ພູສູງໆພຸ້ນເນາະ. ລົງທາງພູຫັ້ນກໍຊິມີໝູ່ບ້ານຂອງເຂົາເຈົ້າເດີ. ໝູ່ບ້ານທີ່ເປັນບ້ານລ້າງນະ. ທາງໜ້າກໍຈະມີກິລາຂອງຊາວບ້ານເຂົາເຈົ້ານະ ເປັນບ້ານເຕະແບບຊາວບ້ານເລີຍ. ແລະ ອັນນີ້ກໍຈະມີຫຼາຍຄຸ້ມເດີ ຄຸ້ມທຳອິດ ໜ້າຈະເປັນຢູ່ພຸ້ນນະພີ່ນ້ອງ. ແລະ ອັນນີ້ຢູ່ທາງເທິງ ນີ້ເຮືອນຊານກໍບໍ່ແຕກຕ່າງກັນຫຍັງນະທຸກຄົນ. ອັນນີ້ຈະເປັນບ່ອນຊາວບ້ານເພິ່ນອາບນ້ຳ ນ້ຳໂປ້ມນະ. ນີ້ເຮືອນເຂົາເຈົ້າ ຄືກັນກັບຢູ່ທີ່ບ້ານລ້າງທີ່ຄົມເຄີຍພາທຸກຄົນເບິ່ງນະ. ນີ້ເຫັນບໍ່ ເຮືອນຊານຂອງເຂົາເຈົ້າກໍບໍ່ແຕກຕ່າງກັນຫຍັງພີ່ນ້ອງ. ແລ້ວເຮົາມາເບິ່ງພາບບັນຍາກາດອີກນະ. ໂຕນີ້ກໍໜ້າຈະເປັນ ເຂົາເຈົ້າຊິເຮັດແບບປາຍບ້ານ ແຕ່ວ່າຍັງບໍ່ທັນໄດ້ມີຫຍັງເທື່ອນະ ເພາະວ່າຍັງເປັນບ້ານໃໝ່ໆນະພີ່ນ້ອງ. ເຂົາເຈົ້າຍ້າຍມາຢູ່ນີ້ກໍແບບຍ້າຍອອກມາຢູ່ນີ້ລະ ກໍໜ້າຈະໄດ້ຢູ່ປະມານ 2-3 ປີປະມານນີ້ນະທຸກຄົນ. 3 ປີ ເຫັນບໍ່ ເຮືອນກໍບໍ່ແຕກຕ່າງຫຍັງກັບ ອັນນ່າ ເຮືອນທີ່ຢູ່ຂ້າງໃນນະ. ກໍໜ້າຈະອັນນີ້ກໍເປັນສາເຫດທີ່ວ່າເພິ່ນກໍບໍ່ມ້າງອອກເບິດນະ. ກະອັນໜຶ່ງກະຜິດຮີດແດ່ ຄະລ່ຳເນາະ ມ້າງບໍ່ໄດ້. ແລ້ວອັນທີສອງກໍຈະເປັນໝູ່ບ້ານທີ່ວ່າມີຕົ້ນໄມ້ຫຼາຍ ໃນການເຮັດເຮືອນຊານກໍໜ້າຈະໂອເຄຢູ່. ເຫັນບໍ່ ເຮືອນເຂົາເຈົ້າກໍຍັງງາມເນາະພີ່ນ້ອງ. ໃຫຍ່ອະລັງການເລີຍພີ່ນ້ອງ. ນີ້ເຂົາເຈົ້າກໍນັ່ງລົມແບບຊິວໆເນາະ. ຢວນ ຢວນ ເອົາມາ ປະກັນ. ນີ້ຈະເປັນ ເຂົາເຈົ້າກຳລັງມາແຕ່ສວນ ມາແຕ່ໄຮ່ນະ ມາແຕ່ນານະພີ່ນ້ອງ. ກຳລັງພັກຜ່ອນ. ນີ້ຍິ້ມຫວານໆ ພີ່ນ້ອງ. ເອົາ ສະພາທຸກຄົນເລາະຫຼິ້ນນະ. ຈະເປັນບ້ານໃໝ່ ທຸກຄົນ. ໂຕນີ້ກໍຈະເປັນໜອງສະຂອງຊາວບ້ານເຂົາເຈົ້າຂຸດ ຫຼືວ່າບໍ່ນະ ບໍ່ປາເດີ ເຂົາເຈົ້າຂຸດໃໝ່ ຕອນທີ່ວ່າເຂົາເຈົ້າຍ້າຍມາຢູ່ນີ້ນະ. ປາໂທ້ ພີ່ນ້ອງນະ. ໂຕນີ້ກໍຈະມີສວນມະລະກອກ ມະລະກໍເພິ່ນນະພີ່ນ້ອງ. ນີ້ແຫຼະຄວາມແຕກຕ່າງລະຫວ່າງບ້ານໃໝ່ກັບບ້ານເກົ່າພີ່ນ້ອງ. ເປັນແນວໃດບັດນີ້ນະ? ເຮືອນຂອງເຂົາເຈົ້າກໍໄປຮອດພຸ້ນ ຢູ່ຂ້າງໃນເລີຍ. ດຽວເຮົາຊິພາທຸກຄົນໄປຫຼິ້ນຢູ່ຂ້າງໃນນະ ແລ້ວກໍອອກມານອກນີ້ ຈະມາເບິ່ງເຮືອນຊານຂອງເຂົາເຈົ້ານະ. ຄວາມແຕກຕ່າງ ກໍຖືວ່າຍັງຈະເລີນນະ. ບາງຄອບຄົວທີ່ວ່າເຄີຍຢູ່ໃນບ້ານໃນກໍຮັ່ງມີເນາະ ກັບມາຢູ່ນີ້ກໍຍັງຄືເກົ່າ. ນີ້ກໍຈະເປັນເຮືອນທີ່ວ່າຄົນຮັ່ງມີໃນໝູ່ບ້ານກໍວ່າໄດ້ນະ. ກໍຊິກອກຊິກໍ່ໃນນີ້ສະດວກສະບາຍ. ເຂົາເຈົ້າມາຫຼິ້ນມາທ່ຽວໃນໝູ່ບ້ານເຮົາ ກໍສະດວກສະບາຍເລີຍເຮືອນເນາະພີ່ນ້ອງ. ນີ້ເຫັນບໍ່ ກໍຍັງແບບຖືວ່າດັ້ງເດີມ ຖືວ່າເຮືອນນີ້ເຮົາເບິ່ງກໍຍັງແບບແຕ່ດົນເຕີບເດ້. ເຫັນບໍ່ ກໍໜ້າຫຼາຍປີຢູ່ ເພິ່ນສ້າງໄວ້ຢູ່ນີ້ນະ. ເນາະ ກໍບາງທີກໍຫຼາຍ ເຮືອນໃໝ່ໆກໍມີນະພີ່ນ້ອງ. ອັນນີ້ກໍຈະເປັນຄົນຫວຽດມາຂາຍເຄື່ອງ. ໂອ້ ຄັກສຸດນະພີ່ນ້ອງ ເປັນຄົນຫວຽດ. ເອົາມາເລີຍ ໂຍໄກ່ ອັບແຈ. ໂອ້ ຈະເປັນຕົ້ນໝາກສີດາພີ່ນ້ອງ ເພິ່ນອັນນ່າ ເອົາໄປຕົ້ມ ເອົາໄປຕົ້ມແກ້ອາການປວດທ້ອງ ຫຼືວ່າທ້ອງອືດທ້ອງອີ່ຫຍັງນະພີ່ນ້ອງ. ນີ້ ເພິ່ນຊິເອົາໄປຕົ້ມໃບນີ້ນະ ຄົນຊາວບ້ານເຮົານີ້. ໂອ້ ຫຍ້າ ໂຕນີ້ແກ ໂຕລະອຳບຣິດໍ ມາໂຕລະອ້ອຍ ເດັກໆ ໂອ້ ອາຍລະ. ນີ້ເນາະ ເຮືອນຂອງເຂົາເຈົ້າພີ່ນ້ອງນະ. ພໍດີຕາເວັນກຳລັງຊິຕົກດິນພໍດີນະພີ່ນ້ອງ. ເອົາມາໄລ່ຍໍລາວບໍ່? ຕຣີເອ ແຈ ອຽມແກໄວ້ເກ. ເອົາເດີ ຂໍອະນຸຍາດ ໂອເຄ ຫຼືບໍ່ ພີ່ນ້ອງ ເພິ່ນໄດ້ອາຫານດີໄດ໋ນີ້ນະ. ໂອ້ໂຫ ຂອງດີໄດ໋ນີ້ ນີ້ ນີ້ ນະ ອາຫານດີ ເລີ ເລີ ລາວຕ້ອງຈານະ ກະລວຍດອນະກະ ອາຫານດີພີ່ນ້ອງ ເພິ່ນໄດ້ ປາໂທ້ ແກງໃບອີຕຳມະວາຍ ລຽ ມັນຍາກລະອຳອັນນີ້ ວ່າຢ່າເຈາະເອາະ ອາຈ້ອຍ. ເອົາເຈາະອາຈ້ອຍ ເລີຍ ເພິ່ນມັດອັນໂຕກະຕ່າຫາບເຄື່ອງນະພີ່ນ້ອງນີ້ ນີ້ ເຫັນບໍ່ ກະຕ່າເພິ່ນຫາບເຄື່ອງນີ້ ເພິ່ນກຳລັງມັດ ກຳລັງສ້ອມແປງໃໝ່ ວ່າຊັ້ນຊະ. ນີ້ແຫຼະເຮືອນໃໝ່ທີ່ວ່າເຄີຍອາໄສໃນບ້ານລ້າງ ທີ່ວ່າຄົມເຄີຍພາພີ່ນ້ອງເບິ່ງນະ. ອັນນີ້ ເຊກໍມາຢູ່ບົນບາດຂອງມາເລີຍ ຍະຕະກຳ ກໍມາກີມ ຫາກະໄດ້ປີໜຶ່ງນະພີ່ນ້ອງ ເຮືອນນີ້ນະ ເຮືອນຫຼັງນີ້ຫາກະໄດ້ປີໜຶ່ງ. ກໍມານຳໝູ່ເຈິງ ໂຕນີ້ກໍຄືສະໄຕຄືກັນໝົດນະພີ່ນ້ອງ ເຮືອນຊານຂອງເຂົາເຈົ້ານະ ບ້ານຊ່ອງ ກໍຈະເປັນຫຼາຍໆຫຼັງຄາເຮືອນ ສົມພໍເຮົາເບິ່ງຢູ່ບ້ານໃນນະ ຫຼາຍຮ້ອຍຫຼັງຄາເຮືອນ ກໍຢູ່ນີ້ກໍຫຼາຍອີ່ຫຼີນະພີ່ນ້ອງເນາະ. ເຮືອນຂອງເຂົາເຈົ້າກໍຕິດກັນໄປເລີຍຈັ່ງຊີ້ນະ ນີ້ ແຕ່ວ່າເຮົາຊິບໍ່ເລາະເບິດນະພີ່ນ້ອງ ຢູ່ຮອດພຸ້ນກໍເຕັມເລີຍເຮືອນຂອງເຂົາເຈົ້ານະ. ຢູ່ນີ້ ນີ້ກໍຈະມີຫຼາຍຄອກຫຼາຍຄຸ້ມ ທີ່ວ່າພີ່ນ້ອງເຄີຍເຫັນຢູ່ໃນຄລິບບ້ານລ້າງ ກະຫຼາຍຄອບຄົວນະ ມັນຕິດກັນ ກະມານີ້ກະຫຼາຍຄອບຄົວ ຫຼາຍຫຼັງຄາເຮືອນ. ດຽວຊິພາທຸກຄົນເລາະຍ່າງໄປພຸ້ນເລີຍເດີ. ຢູ່ບ່ອນຕົ້ນໄມ້ພຸ້ນກໍຈະເປັນເຮືອນຂອງນາຍບ້ານນະ. ເຮົາຊິໄປຫາເພິ່ນເລີຍ ນີ້. ໂອ້ ນີ້ນະ ອັນນີ້ກໍຊິເປັນດິນເພິ່ນຖົມປະຢູ່ນີ້ບໍ່ເນາະ ເນາະ ເພິ່ນຊິຖົມທາງອັນນີ້ ໃຫ້ມັນແປ້ນວ່າຊັ້ນຊະ. ໂອ້ໂທ້ ນີ້ ຄັກອີ່ຫຼີພີ່ນ້ອງ. ແຕ່ວ່າຄືເກົ່າເດີພີ່ນ້ອງ ຍັງບໍ່ມີໄຟຟ້າ ມີແຕ່ເສົາ ຫຼັກເສົາໄຟນີ້ມີຢູ່ນະ. ນີ້ ບາງຄົນກໍຊິມີເງິນກໍຊິກໍ່ເອົາໃນນີ້ນະ ຫ້ອງນ້ຳກໍຊິກໍ່ເອົາກໍມີນະທຸກຄົນ. ກໍບໍ່ຕິນະ. ນີ້ກໍຈະເປັນພາບບັນຍາກາດຕອນແລງໆ ຊ່ວງປະມານ ຕອນນີ້ກໍຊິເຂົ້າ 5 ໂມງເຄິ່ງແລ້ວເດີ. ນີ້ ທີ່ເຮົາເຫັນນີ້ກໍຍັງແຕ່ເສົາຊື່ໆນະ ຍັງບໍ່ທັນໄດ້ມີໄຟເທື່ອ. ຊາວບ້ານກຳລັງຊິມີແຫຼະ ກຳລັງຊິມີພີ່ນ້ອງ. ນີ້ ໝູ່ບ້ານກວ້າງເດ້ເນາະ ຫຼາຍຄອບຄົວ ແລ້ວກໍຕິດກັນຢູ່ຈັ່ງຊີ້ລະ. ໂອ້ໂຫ ສົມກັບເພິ່ນອອກມາຈາກບ້ານ ຕັ້ງແຕ່ບ້ານລ້າງພຸ້ນມາອອກຢູ່ນີ້ເນາະ. ຄັກໆໆ ພີ່ນ້ອງ ດຽວເຮົາຊິຍ່າງອອກໄປທາງພຸ້ນເລີຍ. ເອົາ ຍ່າງຕໍ່ພີ່ນ້ອງ. ເຮົາຊິບໍ່ເລາະໄປເບິດດອກພີ່ນ້ອງນະ ເຮົາຊິເລາະສ່ຳທີ່ເຮົາເລາະໄດ້ ກະຊາຍໃຫ້ທຸກຄົນໄດ້ເຫັນນະ. ນີ້ນະພີ່ນ້ອງ ເຮືອນກໍງາມໆເນາະ ເຮືອນສູງໆ. ໂຕນີ້ເພິ່ນກໍຊິປູກອັນນ່າ ຕົ້ນໝາກມ່ວງນະ ນີ້ເພິ່ນຊິປູກຕົ້ນໝາກໄມ້ ຕົ້ນໝາກກອກອີ່ຫຍັງ ເພາະມັນກິນໄດ້ນະ ໝາກກິນໄດ້ນະພີ່ນ້ອງ. ເຫັນບໍ່? ນີ້ຊິເປັນຕົ້ນໝາກມ່ວງນະ ແລະອັນນີ້ກໍເປັນສວນ ເພິ່ນກໍຊິປູກຕົ້ນໝາກມີນະ. ນີ້ສວນຂອງເຂົາເຈົ້າ. ພາບບັນຍາກາດຈະເປັນຕອນແລງໆນະພີ່ນ້ອງ. ຈະເປັນບ້ານໃໝ່ ກໍຍັງຫຼາຍຄອບຄົວຢູ່ ມາຢູ່ນຳກັນຕິດໆກັນ ແລ້ວກໍໄຄກວ່າທີ່ວ່າຢູ່ພຸ້ນພີ່ນ້ອງ. ນີ້ເນາະ ແລ້ວກໍຢູ່ນີ້ກໍຊິມີນ້ຳ ການກໍ່ສ້າງນ້ຳບາດານ ຊິມີນ້ຳບາດານໃຫ້ຊາວບ້ານເພິ່ນໃຊ້. ພາພີ່ນ້ອງມາເບິ່ງນ້ຳບາດານ ຕາມເບິ່ງກໍໜ້າຈະຫຼາຍປີເພິ່ນເນາະມາສ້າງໄວ້. ໂອ້ ບ່ອນນີ້ກໍຊິມີບ່ອນນັ້ນນະ ເພິ່ນເອົານ້ຳນະທຸກຄົນ ບ່ອນນີ້ນະ ມີເດັກປາເປື່ອຍ ແຕ່ເຮົາບໍ່ສາຍ ມີເດັກປາເປື່ອຍ ແລ້ວກໍເຮົາບໍ່ສາຍໃຫ້ທຸກຄົນເບິ່ງ. ເລີຍບໍ່ໄດ້ຖ່າຍ ເລີຍໄກ. ນີ້ ທາງນີ້ນະທຸກຄົນ ນີ້ຫວາ. ມາ ຈະຕະວະ ຈະຍຶດດະ. ເພິ່ນຫາກັນມາແຕ່ເອົານາ ດະແຕ່ອີຫຍັງເກ ເລີ. ໂອ້ ເພິ່ນໄປຕັກນ້ຳ ເກັບມາ ເກັບມາໄດ້ເນາະ ໄປໄດ້ຍຶດບໍ່? ດະຕະມັງ. ນະ ນີ້ ລຸງເພິ່ນຫາກັນມາແຕ່ຕັກນ້ຳພີ່ນ້ອງ ໃສ່ລົດ. ເອີຍ ເລີ ໃບກະຍົນປະຢັດກໍໄດ້ຕົງຈໍ. ເພິ່ນຊິໄປຕັກນ້ຳ ເອົາ ບາງຄົນກໍມັກເອົານ້ຳໂຕນີ້ ແລະ ບາງຄົນກໍມັກເອົານ້ຳຫ້ວຍ ແລ້ວກໍໃສ່ກັນຕອງ. ລົດຊາດນ້ຳຫ້ວຍກັບນ້ຳບາດານມັນບໍ່ຄືກັນເດ້ທຸກຄົນ. ນ້ຳບາດານກໍຊິຈາງໆແດ່ ແຕ່ວ່ານ້ຳຫ້ວຍມັນກໍຊິອອກລົດຫວານໆແດ່ຈັກໜ່ອຍນະ. ເອົາ ເອົາ ເນາະ ຂອງແຕ່ລະຄອບຄົວກໍບໍ່ທຳມະດາເດ້ທຸກຄົນເນາະ. ເຮືອນກໍໃຫຍ່ອະລັງການເລີຍ. ແຈດໄວ້ເຢາເລີຍລະອຽມເອົາ ລາບບ້ວຍ. ໂອ້ ພີ່ນ້ອງ ນີ້ໄດ້ອາຫານດີໄດ້ນີ້ນະ. ໂອ້ໂຫ ນີ້ ໂອ້ ນ້າບ່າວເພິ່ນໄດ້ອາຫານດີພີ່ນ້ອງ. ມື້ນີ້ຈະໄດ້ກິນລາບປານີ້. ໂອ້ ເວີຍ ແຕ່ໝໍນີ້ແຕ່ແບດລະກິນ. ໂອ້ ພີ່ນ້ອງ ຊາວບ້ານເພິ່ນໄດ້ປາຈາກບ້ານທີ່ພຸ້ນ ບ້ານໃນ ຫຼືວ່າເຮົາຊິເອີ້ນວ່າບ້ານລ່າງຈາກພຸ້ນນະ ບ້ານຮ່າງເພິ່ນກະ ຊາວບ້ານເພິ່ນກະເມືອເອົານະ ເອົາປາແຕ່ບ້ານພຸ້ນໄດ໋ ເມືອຈັບປາຈັບປູ ຍິງໜູຍິງນົກທາງພຸ້ນລະ. ນີ້ ເພິ່ນກໍເຮັດລາບນຳມື້ນີ້ນະ. ໂອ້ໂຫ ພໍດີຊິໄດ້ຊິມສີມືບໍ່ຈັກມື້ນີ້ເນາະ. ເວົ້າຫຍອກ. ນີ້ ແລ້ວວ່າເພິ່ນກຳລັງຊິເຮັດລາບປາຄັກພີ່ນ້ອງ. ໂອ້ ເນາະ ເພິ່ນເມືອເອົາປາຢູ່ບ້ານຮ່າງພຸ້ນນະ. ໂອ້ ຄັກສຸດ. ເຢີອາມເຢີຈ່ອງເລີຍ ເຢີ ບໍ່ເຢີ ເຢີ ນັ່ງກຽມເຈັດເລີຍ. ເຮົາກຳລັງຖາມວ່າ ເປັນຈັ່ງໃດສວນເຮົາ ໄຮ່ເຮົາຈູດເບິດເປັນທີ່ຮຽບຮ້ອຍແລ້ວ ເຂົ້າເປັນທີ່ຮຽບຮ້ອຍແລ້ວ ຍັງແຕ່ຊິກຽມສັກເຂົ້າໄຮ່ພີ່ນ້ອງ. ນະ ຄືວ່າແຫຼະ ຊາວບ້ານເຂົາກໍຍັງບໍ່ລືມ ຈາກບ້ານລ່າງ ບ້ານເກົ່າພຸ້ນ ກໍເມືອເອົາປາ ເອົາປູ ເອົາໜູ ເອົານົກທາງພຸ້ນນະ ກໍມາຫາ ເມືອຫາກິນ ແລ້ວກໍເອົາມາກິນຢູ່ບ້ານໃໝ່ນີ້. ນີ້ຈະເປັນບ້ານ ນີ້ຈະ ຂ້ອຍປະທັບໃຈຂອງແຕ່ລະຄອບຄົວເຮືອນພີ່ນ້ອງ ເຂົາເຈົ້າເຮັດແບບກຳແພງ ແບບ ສານເອົາໃນນີ້ນະທຸກຄົນ. ໂອ້ໂຫ ສຸດຍອດເລີຍ ຄັກສຸດນະ. ແລ້ວເຂົາເຈົ້າສານ ສານໃນນີ້ນະ ຍາວໄດ໋ນີ້ນະ. ໂອ້ໂຫ ຍາວໄປພຸ້ນ ເປັນ 100 ຫຼັກ ເອີຍ ບໍ່ແມ່ນ 100 ຫຼັກ ເປັນ 100 ແມັດພຸ້ນນະ ຍາວ. ເຂົາເຈົ້າສານຈັ່ງຊີ້ ຍາວໄປເປັນ 100 ແມັດພຸ້ນນະພີ່ນ້ອງ. ໂອ້ໂຫ ຈັ່ງແມ່ນດຸນະ. ອັນນີ້ຄືແບບວິຖີຊີວິດຂອງຊາວບ້ານແທ້ໆນະທຸກຄົນ. ກັນບໍ່ໃຫ້ງົວ ບໍ່ໃຫ້ໝູໝາແບ້ຫຍັງເຂົ້າໃນນະ ເຂົ້າໃນເຮືອນ ມັນຊິເປືອນ ມັນຊິໄປຂີ້ໄປຍ່ຽວໃນເຮືອນຊານບ້ານຊ່ອງເຮົາທຸກຄົນ. ນີ້ເພິ່ນກໍຊິສານໄປຈັ່ງຊີ້ນະ. ໂອ້ໂຫ ຄັກສຸດນະ. ແລ້ວກໍຊິມີປະຕູບານໃນນີ້ ແລ້ວເພິ່ນກໍຊິເອົາເຊືອກແບບເສື້ອຜ້າຫຍັງ ໂຕຜ້າແພໂຕເກົ່າ ແລ້ວກໍເພິ່ນກໍຊິມັດນະ. ໂອ້ໂຫ ອັນນີ້ຄືວິຖີຊີວິດຂອງຊາວບ້ານເຮົານະ. ອັນນີ້ກໍຈະເປັນປະຕູ ນີ້ເປັນປະຕູເຂົ້າບ້ານ. ນີ້ ລາວບ່າວເພິ່ນກໍຢູ່ໃນພຸ້ນເດ້ນະ. ແລ້ວເພິ່ນກໍຊິໃສ່ຕົວນັ້ນດຶງໄດ້ ງົວຄວາຍແບ້ກໍເຂົ້າບໍ່ໄດ້ແລ້ວບາດນີ້ ນອກຈາກໂຕເປັດໄກ່ນ້ອຍໆກໍລອດໄດ້ນະທຸກຄົນ ກໍບໍ່ຕິດອກອັນນັ້ນ. ນີ້ ເພິ່ນກໍຊິສານແນວນີ້ນະ. ໂອ້ໂຫ ສຸດຍອດອີ່ຫຼີ. ໂອ້ ເພິ່ນປູກຕົວນີ້ ປູກອ້ອຍໃນສວນເດ້ເນາະ ຄືວ່າສວນໃຜສວນມັນ ແລ້ວກໍເພິ່ນກໍຊິກັນໄວ້ຈັ່ງຊີ້ ຄ້າຍໆຄືເຮົາເຮັດກຳແພງນະທຸກຄົນເນາະ ເຫັນບໍ່? ອັນນີ້ກໍຮອດໄປພຸ້ນແຫຼະ ສຸດໄປພຸ້ນແຫຼະ. ໂອ້ໂຫ ນີ້ ສຸດຍອດ ເພິ່ນເຮັດນີ້ ຂອງແຕ່ລະຊາວບ້ານນີ້ນະເນາະ ຂອງແຕ່ລະເຮືອນ. ໂອ້ ອັນນີ້ເປັນສອງຊັ້ນໃດ໋ນີ້ ເພິ່ນກັນອັນນີ້. ໂອ້ ໄກ່ນີ້ເຂົ້າລອດບໍ່ໄດ້ນີ້ເນາະ ນອກຈາກໄກ່ນ້ອຍໆນະ ໄກ່ໃຫຍ່ບໍ່ໄດ້ນີ້. ໂອ້ ສອງຊັ້ນເພິ່ນສານນີ້ ນີ້ຄ້າຍຄືມັນຈະເປັນສວນນະ ເພິ່ນກໍອ້ອມແອ້ມໄວ້ຢູ່ໃນພຸ້ນ. ບາງທີເພິ່ນກໍຊິເກັບລົດຈັກ ມໍເຕີໄຊອີ່ຫຍັງ ກໍກັນຂະໂມຍອີ່ຫຍັງກໍໄດ້ເດ້. ມັນກໍຊິເອົາຍາກແດ່ນີ້ນະ ຄົນເຮົາກໍຊິໂດດບໍ່ໄດ້ນີ້ນະທຸກຄົນ ໂດດກໍມັນຊິກະສຽບຕີນພຸ້ນແຫຼະເນາະ ດຶຂຶ້ນບໍ່ໄດ້ນີ້. ໂອ້ໂຫ ນີ້ຊິມີອີກບານໜຶ່ງຢູ່ໃນນີ້ນະທຸກຄົນ. ນີ້ປະຕູເພິ່ນເນາະ ນີ້ ເປີດແລ້ວກໍເຂົ້າໄປໄດ້ແລ້ວບາດນີ້. ໂອ້ໂຫ ເນາະ ກໍຊິເປັນຈັ່ງຊີ້ນະທຸກຄົນ. ນີ້ເນາະ ອັນນີ້ຄືປະຕູບານ ແລ້ວກໍເພິ່ນກໍຊິມັດອັນນ່າ ຄືແຫ້ວລະເນາະ ຈະມີສາຍສະລິງເພິ່ນມັດເນາະ ແລ້ວກໍຊຸນີ້ກໍຊິດຶງໄວ້ ແລ້ວກໍມັນຊິເຂັງຈັ່ງຊີ້ນະ. ເຫັນບໍ່ ໂຕແບ້ມັນເຂົ້າບໍ່ໄດ້. ໂອ້ ບາຍບາຍລູກ ມັນເຂົ້າມາບໍ່ໄດ້ນະ. ໄປອັດແລ້ວ ບຶບ ເຈົ້າເຂົ້າບໍ່ໄດ້ແລ້ວ ເພາະວ່າຢູ່ໃນນີ້ເພິ່ນປູກສວນນະ ປູກໝາກໄມ້ເຕັມເລີຍນີ້ ເຫັນບໍ່? ຈະເປັນໝາກມີ່ ໝາກຂາມ ແລ້ວກະມັນຕົ້ນ ອີ່ຫຍັງຕ່າງໆ ເພິ່ນປູກ. ແລ້ວກະນີ້ ໝານ້ອຍນີ້ເຂົ້າໄດ້ເດີ ນີ້ໝານ້ອຍໆ. ໂອ້ ເພິ່ນທັກທາຍ ເອົາເມືອເນາະ ຈອຍ ແດງ ໂອ້ ແດງ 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 ແດງ. ໂອ້ ຊື່ແດງນະ ນ້ອງແດງ. ໂອ້ ໂຕນ້ອຍນີ້ກໍຈະເປັນຄອກໄກ່ ຄອກໄກ່ນ້າບ່າວເພິ່ນ. ນີ້ເຮືອນ ບໍ່ແຕກຕ່າງກັນຫຍັງກັບເຮືອນທີ່ວ່າຢູ່ພຸ້ນ. ເອົາມາຂະໜາດເອົາກ່ອນເນາະ ປາດຸກ ລ້ຽງປາດຸກ. ໂອ້ ເພິ່ນກໍຊິລ້ຽງປາດຸກຢູ່ໃນນີ້ພີ່ນ້ອງນະ. ນີ້ມີການພັດທະນາຫຼາຍຢ່າງ ຟືນເພິ່ນເກັບຍັງບໍ່ທັນໄດ້ໃສ່ຫຼັງຄາເຮືອນ ຫຼັງຄາຟືນນະທຸກຄົນ. ເອົາ ອອກນີ້ເນາະ ນີ້ຄືປະຕູອອກຈາກບ້ານຫຼັງນີ້ນະ. ເວລາເຮົາບໍ່ຢູ່ເພິ່ນກໍຊິມັດ ນີ້ມັດແໜ້ນນີ້ນະ ກະກັນຂະໂມຍເຂົ້າໄປເຮືອນກະຍາກແດ່ ຖ້າວ່າລົດຈັກອີ່ຫຍັງ. ແລ້ວກະສອງຂ້າງເດ້ ຂ້າງນີ້ກະຊິມີຕາໜ່າງປະກອບດ້ວຍນະ ປະກອບດ້ວຍເລັກນ້ອຍນະພີ່ນ້ອງ. ນີ້ ໂອ້ ຕາເວັນກຳລັງຕົກດິນພໍດີພີ່ນ້ອງ ງາມເນາະ. ນີ້ເນາະ ນີ້ຊິເປັນຕາໜ່າງ ແລ້ວກະຂ້າງນີ້ກະຊິສານຄືເກົ່ານີ້ເນາະ. ເພິ່ນສານແລ້ວກະບໍ່ໄດ້ຕອກຕະປູຈັກເມັດ ເພິ່ນກະຊິມັດເລີຍເດ້ ຊິບໍ່ມີຄຳວ່າລວດ ຊື້ຢູ່ນອກເມືອງ ແລ້ວກະບໍ່ມີຄຳວ່າຕອກຕະປູ ເພິ່ນກະຊິສານເອົາໃນນີ້ເລີຍ ແໜ້ນກຶກບາດນີ້. ເອົາ ແຕ່ວ່າເສັ້ນທາງຕົວນີ້ກໍຄືວ່າແຫຼະ ອັນພາກລັດເພິ່ນກໍຊິຖົມໃຫ້ມັນພຽງນະ. ໂອ້ໂຫ ສຸດຍອດທຸກຄົນ. ຕາເວັນເລີ່ມຕົກດິນ ແລ້ວກໍເລີ່ມບໍ່ໄດ້ບັນຍາກາດແລ້ວ ມືດແລ້ວພີ່ນ້ອງນະ. ໂອ້ໂຫ ທາງນີ້ກໍຄືພີ່ນ້ອງເຫັນເລີຍ ສວນເລີຍ ສວນຂອງຊາວບ້ານນະ ຈະເປັນມັນຕົ້ນເດີ ຂ້າງໆນີ້ກໍສະດວກສະບາຍ ສວນເຮົາກໍໄກນີ້ເນາະ ກໍບໍ່ໄດ້ຂຶ້ນພູຂຶ້ນຜານະ ຈະໄປຢູ່ອ້ອມຂ້າງເຮົາເລີຍນີ້. ໂອ້ ອັນນີ້ຈະເປັນສານພະພູມ ເພິ່ນເຄົາລົບບູຊານະ ນ້ອຍໆນີ້ ຢູ່ສັງກະສີ ນີ້ເຮືອນເພິ່ນ ແຕ່ວ່າບໍ່ມີໄຟຟ້າ ເພິ່ນກໍໜ້າຈະຕຳເຂົ້າ ບໍ່ເຫັນຄົກ ໜ້າຈະເນາະ. ນີ້ທຸກຄົນ ຫຼາຍຄອບຄົວຢູ່ພີ່ນ້ອງເນາະ. ນີ້ໄປຮອດພຸ້ນນະ ໄປຮອດທາງລຸ່ມພຸ້ນ ແຕ່ເຮົາບໍ່ໄດ້ ບໍ່ໄປໃຫ້ມັນສຸດແຕ່ລະຄອບຄົວນະ. ເຮົາກໍຊິອອກທາງນີ້ນະທຸກຄົນ ເມື່ອກີ້ເຮົາທາງນີ້ເຮົາບໍ່ໄດ້ໄປ ເຫັນບໍ່? ແຕ່ລະຄອບຄົວເຮືອນຂອງເຂົາເຈົ້າກະຊິສານເອົາໃນນີ້ ແລ້ວບໍ່ໄດ້ຕອກຕະປູໄດ໋ ຄືກົມວ່າ ເພິ່ນກໍຊິມັດເອົານີ້ ມີເສື້ອຜ້າໜ້າແພອີ່ຫຍັງ ໂຕມັນເສດເຫຼືອ ໂຕທີ່ບໍ່ໃຊ້ ເພິ່ນກໍຊິໃຊ້ເປັນປະໂຫຍດເບິດພີ່ນ້ອງ ແລ້ວເພິ່ນກໍຊິມັດຮົ້ວສວນໃນນີ້ນະ. ນີ້ເຮືອນກໍຢູ່ໃນເລີຍເດ້ ເຫັນບໍ່? ຄ້າຍໆຄືເຮືອນເຮົາໃນມອກໃນເມືອງ ເພິ່ນກໍໃສ່ກຳແພງ ບໍ່ແຕກຕ່າງກັນຫຍັງ ແລ້ວກໍຊິມີປ່ອງຍອກປ່ອງຢ້ຽມ ກໍຊິມີປະຕູກ່ອນເຂົ້າບ້ານ ເຫັນບໍ່? ນີ້ກໍຊິມີປະຕູຢູ່. ໂອ້ໂຫ ນີ້ເພິ່ນກໍຊິມັດນີ້ໄດ໋ ນີ້ເນາະ ຄັກສຸດເພິ່ນເຮັດ. ອູ້ ນ້ອງໝູອ້ວນຂະໜາດເລີຍ. ໂອ້ ອ້ວນຄັກອ້ວນແທ້ວ່າພີ່ນ້ອງ ໄດ້ເປັນຫຼາຍຮ້ອຍໂລພຸ້ນໄດ໋ນີ້. ງົວຕົວນັ້ນກັບໝູຕົວນີ້ ໝູນີ້ໃຫຍ່ກວ່າເນາະ ເນາະ. ອໍ ໂທ້ ໝູແບບຊາວບ້ານເລີຍນະ ໝູຫຼາດ ໝູຫຼາດຄັກໆນີ້. ອໍ ອ້ວນຄັກສຸດພີ່ນ້ອງ. ນີ້ຈະເປັນເຮືອນນ້າບ່າວຜູ້ອັນກະເຮັດລາບປັນຍານີ້ພີ່ນ້ອງ. ໂອ້ໂຫ ນະ ນີ້ເຮືອນຂອງເຂົາເຈົ້າ. ໂອ້ ໂຕນີ້ກໍຈະເປັນເພິ່ນກຳລັງຊິມີແຜນລ້ຽງປາດຸກນະ. ນີ້ແຕ່ລະຄອບຄົວນະ ເພິ່ນກໍຊິກໍ່ເອົາ ກໍ່ໃນນີ້ ແລ້ວກໍຊິລ້ຽງປາດຸກວ່າຊັ້ນຊະພີ່ນ້ອງ. ໂອ້ໂຫ ຄືວ່າແຫຼະ ບາງຄອບຄົວກໍຊິມີຕາໜ່າງໃນນີ້ໃສ່ນະ. ຖ້າມີຕາໜ່າງກໍຕອກຕະປູເອົາເນາະ ມີຕະປູຢູ່ ແຕ່ວ່າຖ້າວ່າເຂົາເຈົ້າສານກໍບໍ່ໃສ່ຕະປູເລີຍ. ສຸດຍອດພີ່ນ້ອງນະ. ນີ້ຈະເປັນທາງອອກນະ. ໂອ້ໂຫ ນີ້ເນາະ. ນີ້ພາບບັນຍາກາດຕອນແລງ ບາງຄົນກໍມາແຕ່ໄຮ່ມາແຕ່ສວນ ເຫັນບໍ່ພີ່ນ້ອງ ທາງໜ້າ ມາແຕ່ສວນແລ້ວ. ເອົາລະເດີທຸກຄົນ ສຳລັບມາຫຼິ້ນມາທ່ຽວໃນບ້ານ ບ້ານໃໝ່ທີ່ເຂົາເຈົ້າເຄີຍອາໄສຢູ່ໃນບ້ານເກົ່າແຕ່ກີ້ນະທຸກຄົນ ຫຼືວ່າບ້ານລ້າງ ແລະ ຂໍຈົບພຽງເທົ່ານີ້ນະທຸກຄົນ. ຂອບໃຈຫຼາຍໆທຸກຄົນທີ່ໄດ້ຕິດຕາມຊ່ອງຄົມເຜົ່າກະໂດນະ. ຄົມກໍໄດ້ເຮັດຕາມຄຳຂໍຂອງ FC ທີ່ບອກວ່າໃຫ້ຄົມໄປຖ່າຍບ້ານໃໝ່. ນີ້ຄືບ້ານໃໝ່ຂອງຊາວບ້ານທີ່ເຄີຍຢູ່ໃນບ້ານລ້າງນະ. ໃນຄລິບນີ້ກໍບໍ່ມີຫຍັງຫຼາຍເດີທຸກຄົນ. ຂໍກາບທຸກຄົນ ຂໍລາໄປກ່ອນ. ກາບສະບາຍດີ ແລະ ຂອບໃຈເດີ. ບາຍບາຍທຸກຄົນ.